ເຕີບໄດ໋ ແລ້ວກໍນີ້ ຕອນໃຫຍ່ໆ ປາໂຕ ບາດນີ້ພີ່ນ້ອງເອີຍ ພົດອົກໆແລ້ວນະ ໄປເລີຍ ມາພີ່ນ້ອງ. ກັບທັກທາຍສະບາຍດີ ແລະກະສະຫວັດດີ FC ທຸກໆທ່ານນະ ທີ່ເຂົ້າມາຕິດຕາມ ແລະກະຮັບຊົມ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວພົມມາບ້ານນາ. ມື້ນີ້ກະຊິມາຫາໜໍ່ໄມ້ພີ່ນ້ອງເອີຍ ເອົາມານາໄດ໋ ມາເບິ່ງຕະກ້າ ຕະກ້າກະຄວາຍເຫົ່າເລີຍພີ່ນ້ອງເອີຍ ສະໄລແຕ່ໄປໄຖນາເຮີຫົວໜ້າ ບໍ່ໄດ້ອອກມາເຝົ້າເບິ່ງເຊີ ມາມື້ນີ້ເຊີ ຄວາຍເຮົາໄປກັດເລີຍ ແຕ່ກໍວ່າມັນກະກິນບໍ່ໝົດຊ້ຳ ມັນກະຈົ່ງໄວ້ໃຫ້ຄວາຍດຳຢູ່ໄດ໋. ຕອນນີ້ກໍອອກມາຫາໜໍ່ໄມ້ພີ່ນ້ອງເອີຍ ກ່ອນຊິໄປຮັບຊົມຄລິບກະຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຂ້ອຍແດ່ພີ່ນ້ອງເອີຍ. ຖ້າພ້ອມແລ້ວກະໄປ ລຸຍ ມາຫາໂຄໜໍ່ໄມ້ແຖວນີ້ແຫຼະພີ່ນ້ອງເອີຍ. ໂຄໄດ໋ ໜໍ່ໄມ້ກະ ຈັກວ່າມັນອອກຫຼືບໍ່ໄດ໋ ຫາຫຼຽວເບິ່ງ ບ່ອນເລີຕ່າງໆ ແລ້ວກະໂຄ ໄຜ່ປາໄດ້ກີ້ນີ້ ນ້ຳຄ່ອຍໆຂຶ້ນແລ້ວພີ່ນ້ອງເອີຍ. ຊ່ວງນີ້ກໍບໍ່ສຳບາຍແດ່ພີ່ນ້ອງເອີຍ ຄືມື້ນັ້ນກໍເປັນໄຂ້ ໄຂ້ແດ່ ໄຂ້ແດ່ກໍໄປໄຖນາຫົວໜ້າ ມານອນມາແລງກໍອາໂກ ໂອ້ຍ ສ່ຳຕໍໄມ້ໂລດ ກຶ່ງດຶງຢູ່ໂລດ ມີແຕ່ພີນຄ້າງເລີຍ. ຕອນນີ້ກໍເຫັນແລ້ວພີ່ນ້ອງເອີຍ ຂຸດເອົາກ່ອນນະ ບໍ່ມີຂາກ້ອງ ເລີຍມີແຕ່ຖ່າຍໃຫ້ເບິ່ງຊ້ຳ ຂໍຂຸດເອົາກ່ອນພີ່ນ້ອງເອີຍ. ໂອ້ ແໜ້ນແທ້ວະ ໜໍ່ໄມ້ກະສອງດວງໃຫຍ່ເຕີບພີ່ນ້ອງ ໜ້າຈະພໍນະ. ໄປ ບາດນີ້ລົງໄປຫາເອົາຜັກ ເກັບຜັກເກັບຫຍ້າກ່ອນພີ່ນ້ອງ ເອົາມາໃຫ້ມານາ ຢູ່ນີ້ແຫຼະ ຜັກແວ່ນກໍມີ ຜັກແວ່ນ ຜັກເນາະ ນີ້ຜັກເນາະນີ້ ກຳລັງງາມໆ ພີ່ນ້ອງເອີຍ. ໂອ້ຍ ລືມເອົາເສມລົງມານະ ໂຄເອົາເລີຍ ນີ້ມີແຕ່ຜັກເນາະທັງໝົດ ໄປຫາເອົາຜັກເນາະກ່ອນພີ່ນ້ອງເອີຍ ແລ້ວກໍໄປເອົາຜັກບົ້ງ. ຜັກເນາະນີ້ກໍແຊບໄດ໋. ມາຜັກແວ່ນພີ່ນ້ອງ ບາດນີ້ເຫັນຜັກແວ່ນງາມລະ ມາໂຕໂຕ ແກງໜໍ່ໄມ້ຫຼາຍຜັກກັບໄດ໋. ນີ້ຜັກແວ່ນ ແລະ ດຶງຍອດມັນຂຶ້ນມາ ເຮົາກໍຮູ້ຈັກວ່າກົກປາຍສາເຫດມັນມາແຕ່ຊິເລີ ເຮົາກໍຈະໄດ້ເອົາງ່າຍແດ່ພີ່ນ້ອງເອີຍ ຫັ້ນ. ນີ້ ບາງທີກໍຂຶ້ນມາເປັນເຄືໃນນີ້ເລີຍ ນີ້ພີ່ນ້ອງ ໜໍ່ໄມ້ນີ້ ດວງໃຫຍ່ເຕີບໄດ໋ ແລ້ວກໍນີ້ ເຮົາເຫັນສອງດວງ. ຍັງບໍ່ໄດ້ໂຄຫາອີກນີ້ ຢູ່ໃນພຸ້ນກໍຍັງມີນີ້. ນະ ດຸງນັ້ນກະ ໄປ ບາດນີ້ພີ່ນ້ອງ ມາ ໜໍ່ໄມ້ກະໄດ້ຫຼາຍເຕີບໄດ໋ ພໍແກງຢູ່ດອກມື້ນີ້ ແກງກິນຕອນທ່ຽງ ແຊບແຫຼະ ແກງໜໍ່ໄມ້ຕອນທ່ຽງ ເມືອເຮັດກິນຢູ່ແຕ່ບ້ານເດ້ພີ່ນ້ອງເອີຍ ກໍມາຫາກິນຊື່ ມາເບິ່ງຕະກ້ານີ້ ມື້ນີ້ເປັນວັນສິນນະ ກະຫາປະເພດລູກໄມ້ ຕັດສິ່ງຊິຫາບໍ່ໄດ້ ໂອ້ ຫາເກັບຜັກເນາະ ໃກ້ຮອດທ່ຽງແລ້ວພີ່ນ້ອງເອີຍ ດຽວກໍເຫັນນະ ທ່ຽງກະ ນີ້ ຜັກກໍຫຼາຍຂະໜາດ ເອົາເມືອປູກແດ່ພີ່ນ້ອງເອີຍ ຜັກນີ້ ເກັບເອົາຕາມກາງນານະ ເພາະວ່າເຂົາດຸດ ເຂົາດຸດໂຊນລະ ໜ່ວຍມັນຫຼົ່ນ ຂ້ອຍເຫັນມັນຫຼາຍແລ້ວຂ້ອຍຈະອ່ອນພີ່ນ້ອງເອີຍ ເອົາເມືອປູກນະ ໄວ້ເຊີລາບ ເຊີກ້ອຍ ກິນກັບຕຳບັກຫຸ່ງ ກິນກັບເຫຼືອກະແຊບໄດ໋ ຜັກຫອມຫໍ່ ຫຼືວ່າຫອມເປ ໄປ ເມືອພີ່ນ້ອງ ບາດນີ້ ສາວກໍມານຳໄດ໋ ຕອນນີ້ກໍໄດ້ມາເທີນແລ້ວພີ່ນ້ອງເອີຍ ມາກັບໃບໜໍ່ໄມ້ ສອງດວງນີ້ກໍຍັນພໍແລ້ວ ແກງນະ ນີ້ດວງນີ້ກໍບັກໃຫຍ່ນະ ດວງນີ້ພ້ອມ ຂຸດເອົາດວງນີ້ ແກງກິນ ວັນນີ້ກໍມາຜ່ານພີ່ນ້ອງ. ຄັນ ຕອນໃຫຍ່ໆນະ ກໍບາດໜຶ່ງ ເຮັດບາງໆ ເອີ ສ່ຳນັ້ນແລ້ວ. ຍັງຫາຢູ່ ແຊບໄດ໋ຕອນໃຫຍ່ໆ ມາລຳໄຍກໍເລີ່ມໃຫຍ່ແລ້ວໄດ໋ພີ່ນ້ອງເອີຍ ເຄີຍຊິສຸກແລ້ວ ຢູ່ທາງເທິງພຸ້ນດົກຂະໜາດເລີຍ. ແຖວງາຕ່ຳມັນມີເປັນດົກເດ້ພີ່ນ້ອງ. ເຮັດເພິ່ນລະ ປະກອບ ໂອ້ ຮະ ທາງນີ້ກະບີດົກໝົດເລີຍ ສ່ວນຫຼາຍງາຕັ້ງບໍ່ເປັນດົກນະພີ່ນ້ອງ ດົກກະໂພດຢູ່ນະ ງາຕັ້ງ. ນີ້ກໍມີຜັກຫຼາຍຢ່າງນີ້ ນີ້ ຜັກເນາະກໍເກັບມາພີ່ນ້ອງເອີຍ ເຫັນມັນງາມ ແລ້ວກໍມີຜັກບົ້ງແດ່ ແລ້ວກໍຜັກຄຳຫໍ່ ຫອມຫໍ່ນະ ເອົາມາປຸອັນນີ້ນະ ປຸໄວ້. ຜັກແຖວຊານນີ້ກໍບໍ່ທັນໄດ້ເອົາລົງເດ້ ວ່າຖ້າເຮັດໂຮໂຊນແລ້ວພຸ້ນແຫຼະພີ່ນ້ອງເອີຍ. ຕອນນີ້ກໍກຳລັງຄາວຽກຄາງານຢູ່ ແລ້ວດຳນານີ້ວ່າຊິເຮັດໂຮປູກຜັກຕໍ່ນະ. ກ່ອນອື່ນໝົດກໍວ່າຊິໄຖນາ ໄຖຫຸດນາແລ້ວພຸ້ນລະ. ນີ້ມີຜັກແທວ ແລ້ວກໍຜັກເທີມ ແລ້ວກໍຜັກໂບ ຜັກບົວລະພາ ເບ້ມະໝີ່ແດ່ ແລ້ວກໍເບ້ມະປາງ ຂ້ອຍເອົາມາແຕ່ປ່າພຸ້ນແຫຼະ. ແລ້ວກໍມີເບ້ມະຫຸ່ງ ຫຼາຍເບ້ພີ່ນ້ອງເອີຍ ເບ້ມະເຂບນີ້ກໍເບິ່ງນີ້ເຕັມ ແລ້ວກໍຢູ່ຫຼຸມພຸ້ນກໍເຕັມໆຢູ່. ໜໍ່ໄມ້ກໍຄ້າງຂຶ້ນເລີຍ ພໍດີໄດ້ເຄິ່ງໝໍ້ ຕົ້ມໃຫ້ມັນຈືດກ່ອນໄດ໋ ຍັງແກງ. ຈືດແລ້ວບໍ່? ຈືດແລ້ວພີ່ນ້ອງເອີຍ. ອັນນີ້ກໍເຊີນ້ຳຢານາງ ແລ້ວກໍຂຶ້ນໄປຕົ້ມໃຫ້ມັນຟົດ ແລ້ວກໍຕຳກະເບີເຊີນະ. ຜັກຄາກະມີເດ້ພີ່ນ້ອງເອີຍ ພໍໄດ້ເຊີໄດ໋. ຜັກກັບເຮົາກະນະ ມີຜັກແຫວນແດ່ ຜັກເນາະ ຜັກໄປເລີຍ ຜັກບົ້ງ. ກາງຂຶ້ນພີ່ນ້ອງບາດນີ້. ໝໍ້ບັກໃຫຍ່ເລີຍ. ປາໂຕ ບາດນີ້ພີ່ນ້ອງເອີຍ ພົດອົກໆແລ້ວນະ. ສຸກແລ້ວພີ່ນ້ອງເອີຍ ປົງລົງມາກິນນະ. ໂອ້ ເກັ່ງອີ່ຫຼີ ມີຮອນ. ປາໂຕ ເຊີຈິລໍ ເຊີຄັກເລີຍນີ້ ກັບຫອຍໂກງ. ຂະໜາດຫຸ່ນຊ່ຳນີ້ກໍກະເພາະຍັງຢາກຂຶ້ນນະ. ເຊີຜັກຄະພ້ອມ ຕັກມາໝົດໂລດຜັກຄະນະ. ຈົ່ງໄວ້ບໍ່ລະ. ມາ ພີ່ນ້ອງເອີຍ ກິນເຂົ້າກັບແກງໜໍ່ໄມ້ ແຊບບໍ່ລະ? ມາພີ່ນ້ອງ. ເວລາສະບາຍດີເຊີອີ່ພໍ່ນັ້ນ. ຢາກກິນຄັກໆເດີ. ຊວດດູ ຊວດດູ. ມາພີ່ນ້ອງ. ນ້ຳຖ້ວມຜັກບົງ ນ້ຳໄມ່ຖ້ວມ ເອົາຫຼາຍແລ້ວນີ້. ນ້ຳມັນ ນ້ຳເພີ່ມ ກິນແມ່ນ ນ້ຳເພີ່ມ. ຮ້ອນ. ແກງກິນຕອນທ່ຽງແຊບໄດ໋ ລູກໄມ້ພີ່ນ້ອງ. ລາແຊບບໍ່ລະ? ປາດຈົນແດງ. ສຸດຍອດດູ. ແຊບ. ສຸດຍອດດູ. ແຊບ. ເຜັດ. ແຊບບໍ່? ແຊບ. ກິນເຂົ້າກິນນ້ຳໄປເລີຍຄັບ. ແລ້ວແຫຼະພີ່ນ້ອງເອີຍ ເຮົາຍັງບໍ່ໄດ້ລົ້ມເລີກອອກຢູ່. ໂອເຄ ແລ້ວຄລິບນີ້ຂ້ອຍກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມ ແລະ ກໍຮັບຊົມນະ. ດຽວພົບພໍ້ກັນໃໝ່ໃນຄລິບໜ້າພີ່ນ້ອງເອີຍ. ສະບາຍດີດູ ສະບາຍດີ.